ຕັ້ງໃຈຢາກລ້ຽງໄກ່ ແຕ່ວ່າໄກ່ຍັງບໍ່ທັນໄດ້ຢູ່ເນາະ. ໂດຍ. ໄປເອົາໄກ່ຢູ່ໃສບັດນີ້? ຢ້ານໄປເຮືອນແມ່ເຖົ້າ ແລ້ວກະແມ່ເຖົ້າໃຫ້ ແລ້ວກະເມືອ. ໃຫ້ເປັນເຮືອນຫໍກ່ອນເນາະ. ໂດຍ. ໃຫ້ເປັນເຮືອນຫໍກ່ອນ ຈັ່ງຂະຫຍັບຂະຫຍາຍອອກມາ. ໄກ່ຕ້ອງມີເຮືອນຫໍກ່ອນເດ້ເນາະ. ໄກ່ ແມ່ເຖົ້າບໍ່ມີນີ້ກໍເປັນແຮ້ວແລ້ວເຈົ້າ ເປັນໝັນແລ້ວ. ໄກ່ບໍ່ມີ ມ້າງອອກແລ້ວ. ມ້າງອອກເປັນໝັນແລ້ວເຈົ້າບາດນີ້. ບາດນີ້ ເນາະ ຄັນຊິເວົ້າກະເມື່ອຍກັບສວນໄຮ່ ສວນຜັກ ສວນຫຍ້າ ແລ້ວກະບໍ່ໄຫວແລ້ວພີ່ນ້ອງເອີຍ. ມາເມື່ອຍກັບແມ່ນຫຍັງບາດນີ້ ຄອກໄກ່ບໍ່ເຈືອງ? ໂດຍ. ໂອ້ຍເນາະ ພີ່ນ້ອງເອີຍ ນີ້ແຫຼະຄົນເຮົາ ຫາແຕ່ແນວເຮັດແນວທຳເນາະ. ໂດຍ. ເອົາ ຊິເປັນຄອກໄກ່ ຫຼືວ່າຊິເປັນຄອກຫຍັງບາດນີ້ເນາະ ກະຕິດຕາມເບິ່ງນຳກັນ ເພາະວ່າມັນກະຂຶ້ນຢູ່ກັບອັນ ເພິ່ນຮ້ອງອີ່ຫຍັງກໍ ກັບສັດເດ້ເນາະ. ໂດຍ. ກັບສັດທີ່ຈະລ້ຽງພີ່ນ້ອງເອີຍ. ເອົາ ເບິ່ງນຳກັນພີ່ນ້ອງເອີຍເນາະ. ແດດຮ້ອນເອົ້າພີ່ນ້ອງເອີຍເນາະ. ຟ້າຝົນຕົກລົງມາກະເລີຍນີ້ແຫຼະເນາະ ບຸກມາເບິ່ງກ່ອນ ເຫັນເຈືອງຕອກຕ່ຳໆຢູ່ ກໍເລີຍເຮັດຫຍັງວະ. ມື້ວານນີ້ກໍເຫັນຢູ່ພີ່ນ້ອງ ແຕ່ວ່າກໍຍັງບໍ່ທັນໄດ້ຖາມພໍໄດ້ນີ້ປານໃດ. ເອົາ ອັນນີ້ໄມ້ກ່ອນລະ. ໃຊ້ພະລັກນ້ອຍເຮົາ ຢູ່ເຮືອນ. ນອນແລ້ວບໍ່? ຍັງ. ຫ້າງເອີຍ ຫ້າງ ອາໄສງານລັກຕະກີ້. ເປັນຈັ່ງໃດ ເຈັບທ້ອງໄຄແລ້ວບໍ່? ຍັງ. ເອົ້າ ຕອນເຊົ້ານີ້ກໍລາວຖ່າຍບໍ່ອອກ. ຍັງຖ່າຍຍາກຢູ່ບໍ່? ໂດຍ. ແຕ່ວ່າກາງຄືນນີ້ໄຫ້ຢູ່ບໍ່? ກາງຄືນກໍໄຫ້. ນັ້ນແຫຼະເນາະ ຍັງເຈັບທ້ອງຢູ່ອັນນີ້ເນາະ. ເປັນຈັ່ງໃດ ບໍ່ແມ່ນກິນນົມອັນນັ້ນບໍ່ ຈັກວ່າເບິ່ງເດີ ຕັ້ງເທື່ອນົມມັນຮົ່ວ ມັນ ກ່ອງມັນຜິວ ເທື່ອມັນ ກ່ອງມັນບູດມັນເນົ່າກໍເປັນໄປໄດ້ເດ້. ເນາະ ເອົາ ອັນນີ້ຊິລ້ຽງໄກ່ອັນນີ້ເນາະ. ໂດຍ. ຢາກລ້ຽງໄກ່ພີ່ນ້ອງເອີຍ ແຕ່ວ່າໄກ່ຍັງບໍ່ທັນໄດ້ມີ. ໂອ້ຍເນາະ ເອົາ ເອົາ ສະບາຍດີເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ. ສະບາຍດີຍາມທ່ຽງເນາະ ມື້ນີ້ກະຢູ່ເຂດຂອງທາງອາເຈືອງ ເຫັນຕອກໄມ້ຕຸ່ມຕ່ຳຕຸ່ມຕ່ຳຢູ່ ກໍເລີຍມາຈອບມາສ່ອງເບິ່ງພີ່ນ້ອງເອີຍ. ກໍນີ້ແຫຼະເນາະ ຈຸດປະສົງຂອງທາງນ້ອງເພິ່ນກໍຢາກລ້ຽງໄກ່ ຄິດເຫັນແບບນີ້ແລ້ວກໍພຸ້ນແຫຼະພີ່ນ້ອງເອີຍ ໂຍກຍ້າຍໄປປີທີ່ແລ້ວ ເຂດຂອງທາງປະຕູ 7 ປີເນາະ ຫຼືວ່າປະຕູອາເລຍຫັ້ນແຫຼະພີ່ນ້ອງເອີຍ. ລາວກໍຢາກລ້ຽງເປັດລ້ຽງໄກ່ ວ່າຢາກລ້ຽງເປັດລ້ຽງໄກ່ຄືທາງຄອບຄົວຄົນອື່ນ ວ່າຢາກມີອາຊີບອັນນີ້ແຫຼະວ່າຊັ້ນເນາະ. ທາງບໍ່ຊຽງກໍຊ່ອຍເຕັມທີ່ພີ່ນ້ອງເນາະ ທັງຜູ້ໃຫຍ່ທັງພໍ່ເພິ່ນກໍຊ່ອຍເຕັມທີ່. ຢູ່ໄປໃນໄລຍະໜຶ່ງບໍ່ພໍອາທິດພີ່ນ້ອງ ກັບມາໄກ່ຕາຍຫ່າເບິດ ບໍ່ເຫຼືອຫຍັງເລີຍ. ໄກ່ບໍ່ຊຽງກໍຊື້ເບິດໃຫ້ເກືອບລ້ານປາຍ ມີແຕ່ໂຕງາມໆ ແຕ່ວ່າວິທີໃນການລ້ຽງການດູແລລາວນີ້ ລາວບໍ່ເປັນພີ່ນ້ອງເນາະ. ລາວເກືອກໍເກືອ ເກືອແທ້ເກືອວ່າເລີຍພີ່ນ້ອງເອີຍ. ເກືອໄກ່ນີ້ເອົາໃຫ້ ມີຫຍັງກໍຍັດໃຫ້ ຍັດໃຫ້ ມັນໂລດກິນໂລດ. ມັນເກີນຊິເວົ້າກໍຄືຄົນເຮົາແຫຼະພີ່ນ້ອງເນາະ ກິນຫຼາຍຈົນທ້ອງແຕກ ຕາຍບາດນີ້ພີ່ນ້ອງເອີຍ ຮຽບຮ້ອຍ. ຫຼັງຈາກນັ້ນລະບໍ່ໄຫວ ບາດນີ້ຮື້ມ້າງຄອກອອກແລ້ວ ຈົບຮອດຊຸມື້ນີ້ເລີຍພີ່ນ້ອງເນາະ. ຄິດເຫັນທັງລ້ຽງເປັດ ອັນລ້ຽງໄກ່ ທາງປະຕູ 7 ປີ ໄກ່ກໍລ້ຽງ ເປັດກໍລ້ຽງ ບັດຕໍ່ມາບອກວ່າຢາກອັນລ້ຽງແບ້ບາດນີ້ ໂອ້ຍ ວ່າເຊົາບາດນີ້ວ່າ ລ້ຽງເປັດໄກ່ກາບໍ່ຜ່ານແລ້ວ ວ່າຢາກລ້ຽງແບ້ບາດນີ້ພີ່ນ້ອງ ຫາລ້ຽງແບ້ບໍ່ວ່າ ແບ້ຍັງຊິໜັກແລ້ວ ໄປຫາກັດໝາກພິກໝາກພາຍເຂົາເຈົ້າ ບໍ່ພໍສອງມື້ຫຼອກ ຖືກໄມ້ຄ້ອນເຂົາເຈົ້າໄດ້ເປາະໄປແຮງອີກແລ້ວ ຫຍຸ້ງອີກ ເນາະ. ເວົ້ານຶກເຖິງພີ່ນ້ອງເນາະ ໃນຮອບ 1 ປີຜ່ານໄປທີ່ແລ້ວເນາະ ນີ້ແຫຼະ ກໍເລີຍອັນນີ້ ເອົາເບິ່ງກ່ອນເນາະ ເປັນຈັ່ງໃດອັນນີ້ ຊິອອກແນວ ແບບໄປແບບໃດ. ອັນນີ້ຊິເປັນຊັ້ນແມ່ນບໍ່? ໂດຍ ຄອກມັນນອນ. ໂອ້ ຄັນຊິເວົ້າກະຈັບຂັງເຂົາໃນນີ້. ໂດຍ. ທັງລຸ່ມເລີຍຫະ? ທັງລຸ່ມ ປ່ອຍມັນ ປ່ອຍລົງເລີຍບໍ່? ໂດຍ. ໂອ້ ຄັນວ່າມັນຂີ້ແລ້ວມັນກໍຕົກລົງລຸ່ມພີ້. ແມ່ນ. ໂອ້ ນີ້ເດ້ເນາະ ໄກ່ມາແລ້ວນີ້ ສີ່ໂຕນີ້. ບໍ່ແມ່ນໄກ່ເຮົາ. ຮະ? ໄກ່ໃຜຊະ? ຈັກລະ ໄກ່ໃນບ້ານ. ເອົ້າ ໂອ້ຍ ບໍ່ແມ່ນຊິມາຢູ່ນີ້ຊະບໍ່? ໂອ້ ອັນໂຕນີ້ເດ້ ຊິເອົາຫຍັງໃສ່ ມັນຄືໂລ່ງແທ້ນີ້. ໃສ່ ໃຫ້ມັນງອຍແບບນອນແບບນີ້ເລີຍບໍ່? ໂດຍ. ເອົ້າ ຕັ້ງເທື່ອມັນຕົກລົງລຸ່ມພຸ້ນເດ້ຊະ. ບໍ່ແຫຼະ. ໂອ້ຍ ມັນຕົກໄດ໋ ມັນຫ່າງແບບນີ້ ບາງເທື່ອມັນຕອດກັນ ມັນຊຶມໆ ເສົ້າໆ ແລ້ວຕົກປຸລົງ ແລ້ວຂຶ້ນມາບໍ່ໄດ້ແລ້ວໄດ໋ນີ້. ເຮົາຕັດອັນນັ້ນອີກ ໄມ້ໄຜ່ ແລ້ວກໍສານໄມ້ໄຜ່ໄວ້ໃນນີ້. ຕ້ອງສານໄມ້ເນາະ. ໂດຍ. ເຮັດສານຄືຕາໜ່າງຮະ ຕາໜ່າງຫ່າງໆ ມາໃສ່. ໂອ້ ນີ້ແຫຼະເນາະ ໄມ້ພວກນີ້ແຫຼະຈັບໃສ່ເນາະ. ໂດຍ. ຈັບຜ້າ ຈັບໃສ່ເສດໃສ່. ເປັນຈັ່ງໃດ ສົມຜັກເຮົາເປັນຢູ່ບໍ່? ສົມຜັກ ລາວອັນນັ້ນ ນ້ອງຮັງບໍ່ຢາກເຮັດແລ້ວ. ໂອ້ ລາວໃສ່ເກືອໜ້ອຍ ຍິນພີ່ນ້ອງ FC ວ່າ ຖ້າວ່າຂາດໃສ່ເກືອນີ້ ຜັກມັນຊິເນົ່າ. ໂດຍ. ຈະແມ່ນລະ. ນີ້ຕັ້ງໃຈຢາກລ້ຽງໄກ່ ແຕ່ວ່າໄກ່ຍັງບໍ່ທັນໄດ້ຢູ່ເນາະ. ໂດຍ. ໄປເອົາໄກ່ຢູ່ໃສບັດນີ້? ຢ້ານໄປເຮືອນແມ່ເຖົ້າ ແລ້ວກະແມ່ເຖົ້າໃຫ້ ແລ້ວກະເມືອ. ອໍ ຊິເອົາໄກ່ນຳເຮືອນແມ່ເຖົ້າ. ໂດຍ. ເອົາໂຕນ້ອຍບໍ່ ຫຼືວ່າຊິເອົາໂຕໃຫຍ່? ເອົາໂຕລູກມັນນະ. ເອົາລຸ້ນລູກແລ້ວມັນຈັ່ງນັ້ນເດ້ເນາະ. ໂດຍ ມັນຈັ່ງຈື່. ລອງເບິ່ງເນາະ ຈັກໂຕສອງໂຕເນາະ. ໂດຍ. ລ້ຽງພໍນີ້ ເວົ້າເລື່ອງໄກ່ນີ້ ບໍ່ຊຽງກໍມັກເດ້ ມັກລ້ຽງໄກ່ຄືກັນ ແຕ່ວ່າຕ້ອງດູແລ ຄືວ່າຫັ້ນລະ ຖ້າມັນຕິດຫ່າຕິດຫຍັງກໍຕ້ອງຮຽບຮ້ອຍໂລດເດ້ ແຕ່ວ່າເຮົາກໍຕ້ອງຊື້ຢາຊື້ຫຍັງມາກັນໄວ້. ປ້າ ເຈົ້າເຫັນຄອກນ້ອງໄກ່ ອັນແມ່ນຄອກນ້ອງອອນນະ ເຈົ້າເຫັນແລ້ວບໍ່? ຍັງຄັກຄອກລາວນະ. ໂດຍ ເຫັນຢູ່. ຫິ້ວເອົາເລີຍນັ້ນນະ ຄອກໄກ່ລາວນະ ບໍ່ໄດ້ຕິດແບບນີ້ ໄກ່ຫ້າຫົກເຈັດໂຕຫິ້ວເອົາເລີຍ. ໂດຍ. ໂພດດີໆ ເປັນປີແລ້ວຄອກໄກ່ລາວນັ້ນນະ ງ່າຍດອກ. ເຮັດແບບນັ້ນແລ້ວກະຢ້ານເຂົາລັກ. ແຕ່ວ່າມັນກະງ່າຍເກີນວ່າຊັ້ນເນາະ. ໂດຍ. ໄດ້ພະລັກນ້ອຍ ຫາງເອີຍ ນອນກິນນົມບໍ່? ມັນນອນແຫຼະ. ນອນແລ້ວບໍ່? ໂດຍ. ນອນແລ້ວບໍ່? ເອົາ ນອນກໍນອນຊະ ອາລົມເສຍອີກແລ້ວເນາະ. ໃຫ້ເພິ່ນນອນກ່ອນ. ອັນນີ້ເອົາເສດໄມ້ ໂອ້ຍ ຕອກໂຕນີ້ເຂົ້າ ຕອກໂຕນີ້ເຂົ້າ ໂຕນີ້ຫຼຸດ. ໄມ້ຜາເຊື້ອລາ ຕະປູບໍ່ມີໝວກ. ຢູ່ໃຕ້ຕຸນພຸ້ນກໍຍັງແພຕັງບໍ່ນັ້ນນະ? ໂດຍ. ເອົາ ຮັບຮອງຄອກໄວ້ແລ້ວ ຊິໄປເອົາໄກ່ນຳແມ່ເຖົ້າມາລ້ຽງພີ່ນ້ອງ. ໄກ່ລາວຫຼາຍບໍ່? ບໍ່ ລາວຢ້ານເຂົາມີໄກ່ຫຼາຍ. ຂ້ອຍໄປມື້ນັ້ນເຫັນຢູ່. ເຫັນຢູ່ບໍ່? ໂດຍ. ກໍເລີຍຄິດວ່າ ເອົາ ເຮັດຄອກໄວ້ເລີຍ. ໂດຍ. ເອົາ ທັງເທື່ອໄປແມ່ເຖົ້າບໍ່ໃຫ້ເຮັດນີ້ເດ້ຊະ. ລາວໃຫ້ຢູ່ດອກ. ວ້າ ຍັງເຊື່ອວ່າ ໂອ້ຍ ລູກເອີຍ ແມ່ເຫຼືອສອງໂຕຊ່ຳນີ້ໄດ໋ລູກ ແມ່ເອົາໄວ້ລ້ຽງຕໍ່ ເຈົ້າຊິເຮັດແນວໃດ? ຄອກໄກ່ເຈົ້າຊິບໍ່ເປັນໝັນຊັ້ນບໍ່? ເອົາ ເຫຼັກມັນຢາກອ່ອນ. ໄດ້ແຫຼະຊ່ຳນີ້. ນັ້ນແຫຼະ ໄກ່ບໍ່ມີແຮງ. ໄກ່ມີແຮງດັນຝາໄມ້ອອກຊ່ຳນີ້ ຫ້ວຍ ຂ້ອຍຍອມແລ້ວຂ້ອຍ. ໂດຍ. ຊິເຮັດຄອກໄວ້ງາມໆໂລດແຫຼະ. ເນາະ ເອົາ ເຮັດຄອກຮັບຮອງໄວ້ ໄປເອົາໄກ່ນຳແມ່ເຖົ້າມາ. ມື້ໃດໄປບາດນີ້ເຈືອງ? ມື້ໃດໄປເອົາ? ຍັງບໍ່ຮູ້. ຍັງບໍ່ຮູ້ຢູ່ເນາະ. ໂດຍ ມື້ໃດໄປຫຼິ້ນກໍເອົາ. ນະ ວັນເວລາວ່າງກໍຈັ່ງໄປເອົາເນາະ. ໂດຍ. ໃສ່ ຮຽບຮ້ອຍບໍ່? ຍັງອີກ ຍັບໄປພຸ້ນອີກ. ໂອ້ ລ້ຽງໄກ່ກໍໄດ້ຢູ່ທີ່ເຈົ້ານີ້ ເພາະວ່າມັນກະພໍເຮົາດູແລໄດ້ເນາະ. ໂດຍ. ພໍບໍ່ຫົກບໍ່ເຫື່ອໄດ້ຢູ່ດອກ ເນື້ອທີ່ກໍພໍກວ້າງຢູ່ ດິນທີ່ດອນລາວກະ. ຍາມມີວຽກມີງານກະພາດກິນໂລດແຫຼະ. ນຶກວ່າເຫັນໄກ່ນ້ອຍສີ່ໂຕນີ້ ນຶກວ່າໄກ່ຊະນະ ພໍດີເດ້ນີ້. ບໍ່ແມ່ນໄກ່ເຮົາ. ກຳລັງກ້ຽງຊ້ຳອັນນັ້ນກະ. ມາຫຼັບນອນພີ່ນ້ອງ ຊ່ວງແລງໆພຸ້ນລະຈຶ່ງມາ ອັນນີ້ ປາໂທ້ເນາະ. ບັກກະຕາດເຮົານີ້ກໍຍັງໄດ້ຢູ່ ຜ້າກະຈານນີ້ກະ ເຫຼືອຢູ່ແຜ່ນໜຶ່ງ. ຈັກຊິໃສ່ບ່ອນໃດ ເນາະ ເຫຼືອຢູ່ແຜ່ນໜຶ່ງ. ຄັນຄືເວົ້າເຖິງ ຄັນຄືຊິເຮັດຄອກໄກ່ ລໍຢາກໃຫ້ມັນໂລ່ງນີ້ກະ ມີແຕ່ວ່າໂຕນີ້ ອັນນີ້ອ້າຍອອກແບບໄປຊື່ນີ້ເດີ ນີ້ຜັງຫຼັກໃສ່ນີ້ເຈົ້າ ຜັງຫຼັກໃສ່ນີ້ ຈັບໃສ່ກັບຂາວໂຕນີ້ນີ້. ໂດຍ. ຜັງຫຼັກລຽງໆໄປປະມານຊ່ຳແຂນນີ້ ອ້ອມເບິດເລີຍ. ຊື້ຕາຂ່າຍບາດນີ້ ແຕ່ວ່າບໍ່ແມ່ນຕາຂ່າຍເຫຼັກເດ້ ຕາຂ່າຍຫຍັງກໍເຂົາເຈົ້າຮ້ອງນະ ຕາຂ່າຍຢາງນັ້ນ ໂຕຢາງຫັ້ນເດ້ ພໍດີເດ້ນີ້ ດຶງໄປນີ້ ຈວດໄປນີ້ ຕອກໆໄປເລີຍ ໂລ່ງບາດນີ້. ເນື້ອທີ່ຂ້າງນີ້ເຮົາກໍປັບເຄຍ ທຳຄວາມສະອາດເອົາ ໃຫ້ໄກ່ກິນນອນຫຼິ້ນຢູ່ນີ້ເລີຍ ໂລ່ງ. ແຕ່ວ່າກໍເວົ້າເຖິງແລ້ວມັນ ອັນນີ້ພີ່ນ້ອງ ເອົາໃຫ້ເປັນເຮືອນຫໍກ່ອນເນາະ. ໂດຍ. ໃຫ້ເປັນເຮືອນຫໍກ່ອນ ຈັ່ງຂະຫຍັບຂະຫຍາຍອອກມາ. ໄກ່ຕ້ອງມີເຮືອນຫໍກ່ອນເດ້ເນາະ ຊັ້ນມັນບໍ່ແຜ່ບໍ່ພື້ນເດ້ ເຮັດໃຫຍ່ຫຼາຍມັນບໍ່ເປັນເຮືອນຫໍນີ້ ມັນໄກ່ກໍມັນລູກບໍ່ແຜ່ພື້ນເດ້. ຕ້ອງເຮັດເຮືອນຫໍສູ່ຂໍກ່ອນເດີເຮີ້ຍ. ນອນຂຶ້ນເຮືອນຫໍແລ້ວກະຕອນເຊົ້າມາແລ້ວກະອອກ ອອກແລ້ວ ຈັກວ່າຫຍັງແລ້ວເພິ່ນ ຂຶ້ນເຮືອນຫໍແລ້ວ. ໄດ້ແລ້ວຮະ ໂອ້ຍ ຮຽບຮ້ອຍບາດນີ້ ມີແຕ່ທາງໜ້າພີ້ບໍ່ບາດນີ້? ໂດຍ ມີ ເຫຼືອແຕ່ທາງໜ້ານີ້ກໍປິດກັ້ນນີ້ບໍ່ ແລ້ວກໍອັນສານຕົວນີ້ກ່ອນ. ເຮັດປະຕູນຳນັ້ນ. ອ້ ຕ່ຳຢູ່ພີ່ນ້ອງເອີຍ. ເນາະ ເອົາເຂົ້າໄປ. ຄັກແນ່ດີນີ້ເນາະ ໂຄດດີເນາະ. ເອົາ ລອງແບບເບິ່ງ. ຄັກແລ້ວບັດນີ້. ຄັນໄກ່ແມ່ເຖົ້າບໍ່ມີນີ້ກໍເປັນແຫ້ວແລ້ວເຈົ້າ ເປັນມັນແລ້ວ. ໄກ່ບໍ່ມີ ມ້າງອອກແລ້ວ. ມ້າງອອກເປັນມັນແລ້ວເຈົ້າບາດນີ້. ບໍ່ໄດ້ເຂົ້າເຮືອນຫໍຊ້ຳ. ໂດຍ. ເຮັດເຮືອນຫໍຄັກຊ້ຳ ບໍ່ມີໄກ່ມາ ມີແຕ່ພະລັກຫັ້ນແຫຼະຊິມາເຂົ້າ. ຫ້ອງພະລັກຢູ່ໃສ? ຢູ່ນີ້ ພໍແຮງແລ້ວ. ໂອ້ຍເນາະ ເອົາ ຄຶ້ມຟ້າຄຶ້ມຝົນຄືເກົ່າມື້ນີ້ກະ ໂອ້ ຢ້ານບໍ່ລອດດອກ ຈັກໜ້ອຍກະຕົກຄືເກົ່າແຫຼະນີ້ກະ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່ນ້ອງ? ໂດຍ. ໄດ້ຫຍັງກິນ? ກິນຂຽດ. ຫາງເອີຍ ໃສ່ຈຸດໃດ? ກິນຕົ້ມໝີ່ ອ້າຍກໍກິນອີກກະ ກິນຕົ້ມໝີ່ ຈັກຊິກິນຫຍັງພີ່ນ້ອງເອີຍ ຕົ້ມໝີ່ ລວກຜັກ ລວກໝີ່ໄປຫັ້ນລະ. ເນາະ ພັກຜ່ອນຊະເນາະ. ໂດຍ. ເອົາລະ ມີແຕ່ອ້າຍຊິພ່ວງໄປເຮືອນອັນນ້ອງອອນກ່ອນເນາະ. ໂດຍ. ໄປເບິ່ງຫ້ອງນ້ຳຫ້ອງຊ່າງກ່ອນ. ຕາມນັ້ນແຫຼະພີ່ນ້ອງ ວ່າຊິມາດິນນຳພະລັກ ບັດນອນແລ້ວເນາະ. ໂດຍ ນອນ. ເອົາ ດຽວຊ່ວງແລງໆ ພຸ້ນແຫຼະຈັ່ງຊິມາຫາໃໝ່. ຍັງອືດທ້ອງ ຍັງເຈັບທ້ອງຢູ່ເນາະ. ໂດຍ. ບໍ່ໄດ້ກິນຢາກິນຫຍັງບໍ່ຊະ? ຈັກຊື້ຢາຫຍັງ. ຢາເຈັບທ້ອງບໍ່? ບໍ່ ລາວບໍ່ໄດ້ເຈັບທ້ອງ ແຄ່ຖ່າຍຍາກຊື່ໆນະເນາະ. ໂດຍ ຖ່າຍຍາກ ບັດຄັນຕອນລາວຢາກຖ່າຍນີ້ໄຫ້ໂລດລະ. ກ່ຽວກັບລຳໄສ້ລຳຫຍັງບໍ່ຈັກເນາະ. ເອົາ ຫັ້ນແຫຼະເນາະ ຈັ່ງຫາຊື້ຢາມາເບິ່ງເນາະ ອາການກ່ຽວກັບຖ່າຍພີ່ນ້ອງເອີຍ ຖ່າຍຍາກ. ດຽວຊ່ວງແລງພຸ້ນລະ ຊິເຂົ້າມາເບິ່ງອີກເທື່ອໜຶ່ງເດີ. ໂດຍ. ດຽວພວກໄປເຮືອນທາງນ້ອງອອນກ່ອນເດີ. ໂດຍ. ໂດຍ ເອົາເນາະ. ສະບາຍດີ. ໂດຍ ໂດຍ ໄປພີ່ນ້ອງ. ໂອເຄເນາະ ແລະ ນັ້ນແຫຼະພີ່ນ້ອງ ຕ່ຳໆຢູ່ ນຶກວ່າລາວເຮັດຫຍັງ ຕໍ່ເຕີມຫ້ອງໄກ່ ເຮືອນຫໍເນາະ ເຮືອນຫໍອັນໄກ່ລາວອີກ. ໄປ ດຽວໄປຕໍ່ກັນຢູ່ຫ້ອງນ້ຳຂອງທາງນ້ອງອອນນະພີ່ນ້ອງເນາະ. ໄປຮອດໃສແລ້ວ? ພໍບໍ່ເນາະ ດິນບລັອກເຮົາບາດນີ້ເນາະ ກ້ຳກຶ່ງແທ້ເດ້ນີ້ເນາະ. ອັນນີ້ແຫຼະພີ່ນ້ອງ ຢ້ານອຸປະກອນຂາດ ກໍເລີຍເຂົ້າມາເບິ່ງອີກກ່ອນ. ໂອ້ ຮຽບຮ້ອຍແລ້ວເນາະ ຕັ້ງແລ້ວ. ແຕ່ວ່າຟ້າຝົນອາກາດນີ້ແຫຼະພີ່ນ້ອງ ເບິ່ງນຳກັນນີ້ແຫຼະນີ້. ດິນບລັອກນີ້ເປັນຈັ່ງໃດພໍ່ ຄືຢູ່ບໍ່ ພໍຢູ່ບໍ່? ແຕ່ມັນເຫຼືອ ເຫຼືອເລີຍ. ຮະ? ອໍ ຢູ່ໃນພີ້ກໍມີຢູ່ນີ້ເນາະ. ມີ ຍັງມີຢູ່. ໂອເຄ ໂອເຄຊະ. ເຫຼືອເລີຍ. ໂອ້ ນຶກວ່າຍັງແຕ່ຊ່ຳນັ້ນນະ. ບໍ່. ຕົກໃຈໄປເລີຍນີ້. ໂດຍ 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 ເອົ້າ ໄປກ່ອນແລ້ວເຫຼືອ ໄປອີກດອກຊະ 250 ກ້ອນ. ບວກກັບອັນນ່າ ທາງຊ່ອງລົມກໍປະມານ 256 ກ້ອນ. ເຮີ້ຍ ມີຕິດແລ້ວບາດນີ້ເອີຍ ຍົກຂຶ້ນຕິດທາງນີ້ກ່ອນ ຕິດທາງນີ້ກ່ອນ. ຮະ? ເອີຍ. ວ່າຊິໃຊ້ຝັ່ງນີ້ ມັນສະຫຼັບທາງນີ້ບໍ່? ເອົາວາງຜິດຂ້າງ. ນີ້ກະໃສ່ກ້ອນດຽວເລີຍຝັ່ງນີ້ກະ. ຈົ້າຂອງເພິ່ນກໍຍັງບໍ່ທັນໄດ້ມາຢູ່ເນາະ ເສຍຫຍ້າຢູ່ ໄປເສຍຫຍ້າບໍ່ ຫຼືໄປສອນ ເສຍຫຍ້າມັນບໍ່? ເອີ ຈ້າ. ເນາະ ໃກ້ລະ ເປັນຮູບເປັນຮ່າງລະເນາະ ມີແຕ່ກໍ່ແລ້ວກໍຂຶ້ນໂຄງເລີຍແຫຼະບາດນີ້ເນາະພໍ່ເນາະ. ແມ່ນ. ໄມ້ນີ້ແຫຼະ ໃຕ້ຕາລ່າງເຮືອນເຮົາຫັ້ນເດີ ດຶງອອກມາເບິດເລີຍໂລດ ດຶງອອກມາແລ້ວກໍຈັບໃສ່ວັດໃສ່ເລີຍໂລດ ແລ້ວມັນ ຄັນວ່າມັນຂາດເຫຼືອເທົ່າໃດ ເຮົາຈັ່ງຊິຊື້ມາເພີ່ມ. ເທຄານທາງນີ້ກ່ອນ ເທຄານທາງນີ້ ເທຄານທາງນັ້ນໃຫ້ມັນແຂງກ່ອນ ຈະໄດ້ຂຶ້ນໄມ້ຊິຢູ່. ອໍ. ເທຄານກ່ອນລະມື້ນີ້ ເທຄານເລີຍ. ຊິເທຄານກ່ອນມື້ນີ້ເນາະ. ດິນບລັອກກໍຍັງຄິດວ່າຢ້ານບໍ່ພໍ. ເຊັ່ນ ຊຸມເຈົ້າພາກັນກິນເຂົ້າແລ້ວບໍ່? ຍັງ ຍັງ. ເອີ ກິນເຂົ້າກິນນ້ຳກ່ອນເດີເນາະ. ເບິດປູນກ່ອນບໍ່? ແມ່ນ. ກໍ່ແລ້ວກ່ອນ ກໍ່ແລ້ວເລີຍ. ຄັນຊິວ່າກໍກໍ່ແລ້ວໃຫ້ມັນ ຍັງກິນເຂົ້າແລ້ວຈັ່ງຕໍ່ວຽກງານໃໝ່ເລີຍເນາະ. ແມ່ນ. ກໍ່ແລ້ວກ່ອນ. ຫຼຸບນ້ຳຝົນນີ້ແຫຼະເນາະ ຝົນຕົກລົງມາແຮງນີ້ກໍໂຢ ປູນກໍຮຽບຮ້ອຍແລ້ວເດ້ນີ້ເນາະ. ຫັ້ນແຫຼະ ຄັນວ່າເຮົາມາບໍ່ທັນກໍ ເພິ່ນວ່າເລື່ອງໄມ້ເລື່ອງຫຍັງເຈົ້າລຸຍເລີຍເດີພໍ່ເດີ. ເຮົາຊິລົງໄປພຸ້ນກ່ອນ ບ້ານກະໂຕບກ່ອນ ໄປຢ້ຽມຢາມເພິ່ນກ່ອນນະ. ມື້ອື່ນໄດ້ກໍຈະເຮັດໂຄງ. ອໍ ມື້ອື່ນບໍ່? ແມ່ນ. ອໍ ໂອເຄ ຊະ ຄັນມື້ອື່ນນັ້ນທັນຢູ່ຊັ້ນ ເບິ່ງນຳກັນຊະ. ມື້ນີ້ອັນຈົບນີ້ແຫຼະ ແມ່ນເຈົ້າຊິເທຄານກ່ອນເນາະ. ແມ່ນໆ. ໂອ້. ເທຄານໄວ້ກ່ອນ ໃຫ້ມັນແຂງຄານກ່ອນ ຈັ່ງ ຈັ່ງຂຶ້ນໂຄງຮ່າງເນາະ. ໄດ້. ໄປເນາະ ຊະ ເອົາ ດຽວໃຫ້ທາງຊ່າງເພິ່ນນັ້ນແຫຼະ ພີ່ນ້ອງ ກຳລັງເລັ່ງຢູ່ລາວກະ ບໍ່ແຂງປານໃດ. ເລີ່ມເປັນຮູບເປັນຮ່າງແລ້ວພີ່ນ້ອງ ບັດຂຶ້ນໂຄງຫຼັງຄາໄປແລ້ວກໍຈັ່ງສະບາຍບາດນີ້ເນາະ. ເບິ່ງນຳກັນ ໄປເນາະ ດຽວຂໍໂຕລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເນາະ. ພົບເຈີກັນໃນຄລິບໜ້າເນາະ. ຄືຮູ້ສຶກວ່າເໝືອນຈະຟ້າຝົນຕົກທະລົງລົງມາອີກເດ້ບາດນີ້ພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ມີຫຍັງກໍຈັ່ງໃດດຽວມາແຈ້ງພໍ່ແມ່ພີ່ນ້ອງເຮົາຮັບຮູ້ນຳກັນອີກຮອບໜຶ່ງເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນ ສະບາຍດີ.